ໂຮງສີເຂົ້າກອງທັບ ເປັນກົມກອງຫົວໜ່ວຍການຜະລິດໜຶ່ງ, ສາຍວິຊາສະເພາະແມ່ນຂຶ້ນກັບກົມອຸປະໂພກບໍລິໂພກ, ກົມໃຫຍ່ພະລາທິການກອງທັບໂດຍກົງຮອບດ້ານ. ມີໜ້າທີ່ຕົ້ນຕໍແມ່ນເກັບຊື້ເຂົ້າ ແລະ ສີເຂົ້າຮັບໃຊ້ໃຫ້ແກ່ກອງທັບ, ໂດຍສະເພາະແມ່ນຕອບສະໜອງເປັນອັດຕາກິນໃຫ້ກຳລັງຫຼວງ, ກຳລັງທ້ອງຖິ່ນ ແລະ ແຮ່ໄວ້ໃນຍາມສຸກເສີນໄພພິບັດ, ຮັບປະກັນເຂົ້າກິນໃຫ້ກອງທັບ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ. ໄລຍະຜ່ານມາບົນພື້ນຖານແມ່ນອີງໃສ່ທິດທາງແຜນການກົມໃຫຍ່ພະລາທິການກອງທັບ, ກໍຄືກົມອຸປະໂພກບໍລິໂພກ, ມີຄຳສັ່ງອະນຸມັດການຜະລິດຮັບໃຊ້ກອງທັບ ແລະ ການຄຸ້ມຄອງປົກປັກຮັກສາ ເພື່ອຮັບປະກັນທາງດ້ານປະລິມານ ແລະ ຄຸນນະພາບສູງ, ປະຕິບັດຕາມຕົວເລກໃຫ້ໄດ້ຄາດໝາຍໃນແຕ່ລະປີທີ່ຂັ້ນເທິງມອບໝາຍໃຫ້ໄດ້ສຳເລັດ. ສະຫາຍພັນໂທ ບຸນພັນ ທຳມະວົງ ເລຂາໜ່ວຍພັກ, ຫົວໜ້າໂຮງສີເຂົ້າກອງທັບ ໄດ້ໃຫ້ຮູ້ວ່າ ໂຮງສີເຂົ້າກອງທັບໄດ້ເລີ່ມສ້າງຕັ້ງຂຶ້ນແຕ່ວັນທີ 12 ເດືອນ 4 ປີ 1979 ຈົນເຖິງວັນທີ 15 ເດືອນ 3 1979 ຈຶ່ງສຳເລັດ ດ້ວຍທຶນຊ່ວຍເຫຼືອລ້າຈາກໂຄງການອາຫານໂລກ ໃຫ້ແກ່ລັດຖະບານລາວ. ຫຼັງຈາກສ້າງຕັ້ງສຳເລັດແລ້ວ, ລັດຖະບານເຈົ້າກໍໄດ້ມອບໃຫ້ກະຊວງກະສິກຳເປັນຜູ້ຄຸ້ມຄອງນຳໃຊ້, ໂດຍສະເພາະແມ່ນພະແນກສະບຽງອາຫານນະຄອນຫຼວງເປັນຜູ້ຄຸ້ມຄອງນຳໃຊ້ ແລະ ເຮັດໜ້າທີ່ເພື່ອຮັບປະກັນເຂົ້າແຮ່ສຳຮອງຂອງລັດຖະບານ. ຈົນມາເຖິງວັນທີ 11 ເດືອນ 3 ປີ 1993 ຍ້ອນການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ລັດຖະບານພວກເຮົາເຫັນໄດ້ຄວາມໝາຍຄວາມສຳຄັນໃນການລ້ຽງດູທັບ, ຈຶ່ງໄດ້ມອບໂຮງສີເຂົ້າແຫ່ງນີ້ໃຫ້ກະຊວງປ້ອງກັນປະເທດ, ໂດຍແມ່ນກົມໃຫຍ່ພະລາທິການກອງທັບ ແລະ ກົມອຸປະໂພກບໍລິໂພກເປັນຜູ້ຄຸ້ມຄອງນຳໃຊ້, ເພື່ອເຮັດໜ້າທີ່ຮັບປະກັນເຂົ້າກິນ ແລະ ເຂົ້າແຮ່ສຳຮອງຈຳນວນໜຶ່ງໃຫ້ແກ່ກອງທັບຈົນເຖິງປັດຈຸບັນ. ໂຮງສີເຂົ້າກອງທັບເປັນກົມກອງໜຶ່ງທີ່ຢູ່ພາຍໃຕ້ການຊີ້ນຳນຳພາຂອງຄະນະພັກອົງການກົມໃຫຍ່ພະລາທິການຮອບດ້ານ, ສາຍວິຊາສະເພາະແມ່ນຂຶ້ນກັບກົມອຸປະໂພກບໍລິໂພກ ແລະ ໂຮງສີເຂົ້າກອງທັບກໍມີອົງການຈັດຕັ້ງຄົບຊຸດເນາະ, ມີໜຶ່ງໜ່ວຍພັກເອກະລາດ, ມີຊາວໜຸ່ມ, ມີແມ່ຍິງ ແລະ ມີຮາກຖານກຳມະບານ ແລະ ມີແປດຂະແໜງການຂຶ້ນກັບ, ມີໜ້າທີ່ການເມືອງຕົ້ນຕໍແມ່ນຮັບຊື້ເຂົ້າ ແລະ ສີເຂົ້າໃຫ້ແກ່ກອງທັບ, ໂດຍສະເພາະແມ່ນຕອບສະໜອງເປັນອັດຕາກິນໃຫ້ກຳລັງຫຼວງ, ກຳລັງທ້ອງຖິ່ນໃນເຂດໃຈກາງ, ເປັນເຂົ້າສຳຮອງສູ້ລົບ, ເປັນເຂົ້າສຳຮອງໄພພິບັດຂັ້ນກະຊວງປ້ອງກັນປະເທດ. ແຕ່ລະປີຫຼັງຈາກໄດ້ຮັບຄຳສັ່ງອະນຸມັດນີ້ແລ້ວ, ຄະນະພັກຄະນະບັນຊາໄທເຮົາກໍໄດ້ນຳເອົາເນາະ ຄຳສັ່ງອະນຸມັດດັ່ງກ່າວນີ້ ມາເປັນແຜນວຽກອັນລະອຽດ ແລະ ເປັນໜ້າທີ່ການເມືອງຕົ້ນຕໍຂອງກົມກອງ ແລະ ເປັນມະຕິຂອງຄະນະພັກຄະນະບັນຊາ. ພວກເຮົາໄດ້ແບ່ງໜ້າທີ່ຄວາມຮັບຜິດຊອບໃຫ້ບັນດາສະຫາຍໃນຄະນະພັກ ໃນຄະນະບັນຊາເປັນຜູ້ຊີ້ນຳ ນຳພາການຜະລິດຮັບໃຊ້ໃຫ້ແກ່ກອງທັບ ແລະ ການຄຸ້ມຄອງປົກປັກຮັກສາເພື່ອຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ປະຕິບັດຕົວເລກລະດັບຄາດໝາຍໃນແຕ່ລະປີທີ່ຂັ້ນເທິງມອບໝາຍໃຫ້ໄດ້ສຳເລັດ. ໃນປີຜ່ານມານີ້ ພວກເຮົາກໍສາມາດປະຕິບັດໄດ້ຕາມແຜນການເນາະ, ໂດຍສະເພາະແມ່ນວຽກການງານເກັບຊື້ເຂົ້າເປືອກນີ້ເນາະ, ກໍເປັນວຽກງານທີ່ທ້າທາຍເນາະ, ເພາະມີການແກ່ງແຍ່ງກັນທາງດ້ານກົນໄກການຕະຫຼາດ, ມີລາຄາຖີບໂຕສູງຂຶ້ນເນາະ, ກໍເຮັດໃຫ້ການຄັດເລືອກດ້ານຄຸນນະພາບ ແລ້ວກໍທາງດ້ານປະລິມານນີ້ກໍເຫັນວ່າໄດ້ດີພໍສົມຄວນໃນໄລຍະ 1 ປີຜ່ານມານີ້ເນາະ. ແລະ ໄລຍະຜ່ານມາເນາະ ກົມກອງພວກເຮົາກໍສາມາດປະຕິບັດໄດ້ຕາມແຜນການ, ກໍຄືຕາມທິດຂອງກົມໃຫຍ່ພະລາທິການໄດ້ວາງໄວ້ເນາະ, ຜູ້ໜຶ່ງແມ່ນໃຫ້ໄດ້ 500,000 ກີບຕໍ່ຄົນຕໍ່ປີ, ມາໄລຍະໜຶ່ງເພິ່ນກໍເພີ່ມຂຶ້ນເປັນ 800,000 ກີບຕໍ່ຄົນຕໍ່ປີ. ແຕ່ປີຜ່ານມານີ້ ໂຮງສີພວກເຮົາກໍສາມາດປະຕິບັດໄດ້ 2,200,000 ກີບຕໍ່ຄົນຕໍ່ປີເນາະ. ປັດຈຸບັນເນາະ ປີໜຶ່ງຜ່ານມາ ພວກເຮົາສາມາດສ້າງລາຍຮັບໄດ້ທັງໝົດ 87,455,000 ກີບ. ສຳລັບແຜນການ ແລະ ທິດທາງໃນການຈັດຕັ້ງປະຕິບັດວຽກງານຕໍ່ໜ້ານີ້ເນາະ, ພວກເຮົາຈະສືບຕໍ່ເຮັດວຽກງານການເມືອງນຳພາແນວຄິດໃຫ້ພະນັກງານນັກຮົບໃນກົມກອງຮັບຮູ້ເຊື່ອມຊຶມໃຫ້ໄດ້ເປັນປົກກະຕິ, ກຳແໜ້ນແນວທາງນະໂຍບາຍຂອງພັກຂອງລັດ, ບັນດາຂໍ້ກຳນົດກົດລະບຽບຂອງກອງທັບ, ປັບປຸງແບບແຜນວິທີເຮັດວຽກຂອງຕົນໃຫ້ມີຄວາມລະອຽດຖືກຕ້ອງຕາມໜ້າທີ່ການເມືອງຂອງກົມກອງ. ໂດຍປະຕິບັດຕາມລະບອບຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບ, ມີການຕິດຕາມກວດກາສະຫຼຸບຖອດບົດຮຽນຕາມສ່ອງແສງລາຍງານຕາມສາຍຕັ້ງສາຍຂວາງໃຫ້ໄດ້ເປັນປົກກະຕິ. ສືບຕໍ່ສູ້ຊົນຮັບປະກັນເຂົ້າກິນເນາະ ແລະ ໂດຍສະເພາະແມ່ນການເກັບຊື້ເຂົ້າປະຈຳປີເນາະ, ເຂົ້າເປືອກ ເຂົ້າສານ ໃຫ້ໄດ້ຕາມຕົວເລກທີ່ຂັ້ນເທິງກຳນົດເນາະ, ໂດຍສະເພາະແມ່ນປີ 2026-27 ນີ້ເນາະ, ພວກເຮົາກໍຈະໄດ້ສ້າງແຜນໄປແຕ່ດຽວນີ້ເນາະ, ເຮັດແນວໃດໃຫ້ມີຄວາມຮັບປະກັນປອດໄພ ແລ້ວກໍໃຫ້ໄດ້ທັງປະລິມານ ແລະ ຄຸນນະພາບ 100 ສ່ວນ 100 ເນາະ, ເພື່ອຮັບໃຊ້ໃຫ້ແກ່ກອງທັບເນາະ, ເພື່ອສະໜອງໃຫ້ຂັ້ນເທິງເບີກຈ່າຍເປັນເຂົ້າອັດຕາກິນໃຫ້ບັນດາກຳລັງຫຼວງ ກຳລັງທ້ອງຖິ່ນ. ນອກຈາກນີ້ກໍຈະໄດ້ສູ້ຊົນທຸກວິທີທາງເພື່ອຫາລາຍໄດ້ເນາະ, ໂດຍປະຕິບັດຕາມທິດເພິ່ງຕົນເອງ ກຸ້ມຕົນເອງ ຕາມເທື່ອລະກ້າວ ເພື່ອແກ້ໄຂຊີວິດການເປັນຢູ່ຂອງນາຍ ແລະ ພົນທະຫານໃນໂຮງສີເຂົ້ານັບມື້ນັບດີຂຶ້ນ. ອີງໃສ່ຄວາມຮຽກຮ້ອງຕ້ອງການໜ້າທີ່ການເມືອງຂອງພັກລັດ, ກອງທັບ ໃນການເຕີບໃຫຍ່ຂະຫຍາຍຕົວຂອງກົມກອງ, ເພື່ອຮັບປະກັນຕໍ່ໜ້າທີ່ການເມືອງຂອງຕົນ, ເພື່ອຮັບປະກັນການເບີກຈ່າຍເຂົ້າກິນໃຫ້ແກ່ກອງທັບຕາມກຳນົດເວລາ ໃນການເກັບຊື້ເຂົ້າເປືອກທີ່ໄດ້ຮັບຄຸນນະພາບ, ບໍ່ໃຫ້ມີການເຈືອປົນຕາມທິດຊີ້ນຳຂອງຂັ້ນເທິງ, ການຮັກສາບໍ່ໃຫ້ມີຄວາມຊຸ່ມ ແລະ ຕົກເຮ່ຍເສຍຫາຍ, ທັງຮັບປະກັນໃຫ້ໄດ້ຄຸນນະພາບ. ພັນຕີ ດາລາວັນ ພົມມະພາວັນ ຫົວໜ້າຂະແໜງສາງເຂົ້າເປືອກ ໄດ້ໃຫ້ຮູ້ວ່າ. ບັນຫາສຳຄັນຂອງພວກເຮົາທີ່ໃນບັນຫາທີ່ເລີ່ມຕົ້ນທີ່ວ່າໃນການເກັບຊື້ເຂົ້າເປືອກຂອງພວກເຮົານີ້, ບັນຫາຫຼັກໆຂອງພວກເຮົາ ໜຶ່ງ ການກວດກາທາງດ້ານຄຸນນະພາບ ເພື່ອໃຫ້ມັນມີຄວາມລະອຽດ ແລະ ເຂົ້າທີ່ພວກເຮົາເກັບຊື້ນັ້ນຈະບໍ່ມີການເຈືອປົນ ແລະ ການເກັບມ້ຽນຂອງພວກເຮົານີ້ ລັກສະນະທີ່ການເກັບມ້ຽນຂອງພວກເຮົາ ກໍໂດຍສະເພາະແມ່ນການຊີ້ນຳຂອງຂັ້ນເທິງ ມີການຊັບຊ້ອນເກັບມ້ຽນຢ່າງເປັນລະອຽດ ແລະ ບັນຫາທີສອງຂອງພວກເຮົາ ໃນການເຮັດວຽກງານນີ້ ພວກເຮົາຈະແບ່ງອອກເປັນແຕ່ລະໄລຍະ, ໄລຍະໃນການເກັບອອກ ຫຼືວ່າສົ່ງອອກ ເພື່ອໄປທຳການຜະລິດ. ວັດຖຸທີ່ເອົາເຂົ້າກ່ອນ ຈ່າຍອອກກ່ອນ ເພື່ອໃຫ້ມັນທັນກັບຄຸນນະພາບຂອງເຂົ້າທີ່ພວກເຮົາໄດ້ເກັບມ້ຽນໄວ້. ໃນໄລຍະຜ່ານມາ, ຄະນະພັກຄະນະບັນຊາໄດ້ເອົາໃຈໃສ່ຊີ້ນຳນຳພາພະນັກງານນັກຮົບ ເພື່ອປົກປັກຮັກສາວັດຖຸຕົວຈິງຢູ່ໃນສາງ, ໂດຍສະເພາະແມ່ນໄດ້ຮັບເຂົ້າສານຈາກໜ່ວຍຜະລິດໃນແຕ່ລະວັນຕາມຕົວເລກ, ພ້ອມທັງກວດກາຄຸນນະພາບໃນການເກັບເຂົ້າສານຢູ່ໃນສາງ, ແມ່ນຈັດລຽງຕາມຫຼັກການວິຊາສະເພາະຂອງວຽກງານອຸປະໂພກບໍລິໂພກ, ເຂົ້າກ່ອນຈ່າຍກ່ອນ, ເຂົ້າຫຼັງຈ່າຍຫຼັງຕາມລະບຽບການ. ພັນໂທ ອຸວິໄລ ສໍວົງດີ ຫົວໜ້າສາງເຂົ້າສານໄດ້ໃຫ້ຮູ້ວ່າ. ສາງຂອງພວກເຮົາຖືວ່າໄດ້ຮັບຈາກໜ່ວຍຜະລິດເນາະ, ຮັບເຂົ້າສານຈາກໜ່ວຍຜະລິດ ເພື່ອມາເກັບມ້ຽນໄວ້ສາງເຂົ້າສານເນາະ, ເພື່ອຮັກສາຄຸນນະພາບ ເພື່ອເບີກຈ່າຍໃຫ້ແຕ່ລະກຸ່ມກອງເນາະ ຢູ່ໃນຂົງເຂດທີ່ວ່ານະຄອນຫຼວງນີ້. ພ້ອມກັນນັ້ນກໍໄດ້ເປັນເຈົ້າການຊີ້ນຳໃຫ້ແຕ່ລະພາກສ່ວນ ໃນການອະນາໄມ, ບົວລະບັດປົກປັກຮັກສາອຸປະກອນ, ອາຄານພື້ນຖານໂຄງລ່າງ, ເຄື່ອງຈັກ, ພາຫະນະຕ່າງໆ ເພື່ອຮັບປະກັນໃນການຮັບໃຊ້, ຜະລິດ ແລະ ນຳໃຊ້ໃຫ້ໄດ້ຍາວນານ. ພັນໂທ ສົມພົງ ສຸລິວັນ ຫົວໜ້າບໍລິຫານໄດ້ໃຫ້ຮູ້ວ່າ. ພາຍຫຼັງທີ່ໄດ້ຮັບວຽກຈາກຄະນະພັກຄະນະບັນຊາ ແມ່ນໄດ້ນຳມາຈັດຕັ້ງຜັນຂະຫຍາຍສ້າງແຜນວຽກປະຈຳວັນ, ປະຈຳອາທິດ, ປະຈຳເດືອນ ແລະ ລົງເຜີຍແຜ່ໃຫ້ບັນດາຂະແໜງການທີ່ຂຶ້ນກັບ ນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງ ແລະ ສອດຄ່ອງກັບແຜນວຽກທີ່ຈັດຕັ້ງໄປ. ນອກຈາກນັ້ນກໍຖືໄດ້ສະຫຼຸບສ່ອງແສງລາຍງານປະຈຳອາທິດ, ປະຈຳໄຕມາດໃຫ້ກັບຄະນະພັກຄະນະບັນຊາ. ນອກຈາກວຽກງານວິຊາສະເພາະແລ້ວ, ກ່ຽວກັບວຽກງານຊີ້ນຳນຳພາ ບົວລະບັດຮັກສາ ປົກປັກຮັກສາວັດຖຸສິ່ງຂອງ ພາຫະນະຕ່າງໆ ແມ່ນໄດ້ມີຄວາມຮັບຜິດຊອບລົງຊີ້ນຳໂດຍກົງ, ໂດຍມີການອະນາໄມ ພັດເຊັດເຄື່ອງຈັກ, ບົວລະບັດຮັກສາລົດ, ສາງຂັງ ແລະ ບັນດາວັດຖຸອຸປະກອນຕ່າງໆ ເປັນຕົ້ນອາຄານ. ການປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ ແລະ ຂໍ້ສະດວກ ກໍຖືວ່າໄດ້ມີການຊີ້ນຳຈາກຄະນະພັກຄະນະອຳນວຍການເປັນປະຈຳ. ຈາກນັ້ນບັນດາພະນັກງານນັກຮົບແຕ່ລະສະຫາຍມີຄວາມຫ້າວຫັນກະຕືລືລົ້ນຕໍ່ໜ້າທີ່ວຽກງານທີ່ຕົນເອງຮັບຜິດຊອບ ແລະ ມີຄວາມສາມັກຄີ, ມີຄວາມຈົງຮັກພັກດີຕໍ່ລະບົບການຈັດຕັ້ງ, ຕໍ່ກົມກອງ, ຕໍ່ປະເທດຊາດ ແລະ ຄຽງຄູ່ກັບບັນຫາຂໍ້ສະດວກ, ຂໍ້ຫຍຸ້ງຍາກ ກໍຖືວ່າ ແລະ ມີພະນັກງານຈຳນວນໜຶ່ງ ຫຼືວ່າຍັງຖືເບົາຕໍ່ກັບວິຊາສະເພາະ ຫຼືວ່າໜ້າທີ່ວຽກງານທີ່ຕົນເອງຮັບຜິດຊອບ. ຂໍຂອບໃຈ. ເວົ້າລວມແລ້ວ, ຕະຫຼອດໄລຍະທີ່ຜ່ານມາ, ໂຮງສີເຂົ້າກອງທັບໄດ້ເຄື່ອນໄຫວຕາມພາລະບົດບາດໜ້າທີ່ ແມ່ນເກັບຊື້ເຂົ້າ ແລະ ສີເຂົ້າຮັບໃຊ້ໃຫ້ກອງທັບ ເພື່ອຕອບສະໜອງເຂົ້າກິນໃຫ້ພະນັກງານນັກຮົບກິນອີ່ມ ຖືກຕ້ອງຕາມລະບອບອັດຕາຂອງກົມໃຫຍ່ພະລາທິການກອງທັບກຳນົດໄວ້. ນອກນັ້ນຍັງໄດ້ເອົາໃຈໃສ່ໃນການຄຸ້ມຄອງປົກປັກຮັກສາ ບົວລະບັດພັດເສັດພາຫະນະໂຮງສີເຂົ້າ ເພື່ອຮັບປະກັນຕໍ່ໜ້າທີ່ການເມືອງ ແລະ ວິຊາສະເພາະຂອງຕົນ, ຮັບປະກັນທາງດ້ານເຂົ້າກິນຄຸນນະພາບ ແລະ ການເບີກຈ່າຍໃຫ້ກົມກອງທະຫານເຂດໃຈກາງ ແລະ ອ້ອມຂ້າງກະຊວງ ກໍຄືກົມໃຫຍ່ພະລາທິການກອງທັບກຳນົດໄວ້, ປະຕິບັດຕົວເລກລະດັບຄາດໝາຍໃນແຕ່ລະປີທີ່ຂັ້ນເທິງມອບໝາຍໃຫ້ໄດ້ສຳເລັດຕາມຕົວເລກຂັ້ນເທິງ ກໍຄືກົມອຸປະໂພກບໍລິໂພກໄດ້ກຳນົດ. ເອົາໃຈໃສ່ຄຸ້ມຄອງວັດຖຸຊັບສິນໃຫ້ຖືກກັບລະບອບຂໍ້ກຳນົດຂອງວຽກງານວິຊາສະເພາະ, ຫຼີກເວັ້ນການຟຸມເຟືອຍ, ຕົກເຮ່ຍເສຍຫາຍ, ເບີກຈ່າຍຖືກລະບອບໃຫ້ມີຄວາມພ້ອມ ຮັບໃຊ້ໄດ້ເປັນປົກກະຕິ, ມີຄວາມປອດໄພທັນກັບເວລາ. ສຳລັບທິດທາງແຜນການໃນຕໍ່ໜ້າ, ໂດຍຈະສືບຕໍ່ປະຕິບັດຕາມທິດຊີ້ນຳ ກໍຄືແຜນການຂອງກົມອຸປະໂພກບໍລິໂພກວາງອອກ ແລະ ສືບຕໍ່ເກັບຊື້ເຂົ້າເປືອກໃຫ້ໄດ້ຕາມແຜນການ. ຜົນສຳເລັດທຸກຂົງເຂດວຽກງານໃນກົມກອງນັ້ນ, ຄະນະພັກຄະນະບັນຊາຕ້ອງມີຄວາມເປັນເອກະພາບ, ມີຄວາມສາມັກຄີພາຍໃນເປັນຈິດໜຶ່ງໃຈດຽວກັນ. ບັນຫາສຳຄັນຕ້ອງຖືເອົາວຽກງານສຶກສາອົບຮົມແນວຄິດໃຫ້ພະນັກງານນັກຮົບໃນກົມກອງ ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ບັນດາຂໍ້ກຳນົດ, ກົດລະບຽບຂອງກອງທັບ, ປັບປຸງແບບແຜນວິທີເຮັດວຽກຂອງຕົນໃຫ້ມີຄວາມລະອຽດຖືກຕ້ອງກັບໜ້າທີ່ການເມືອງຂອງຕົນ, ໂດຍປະຕິບັດຕາມລະບອບລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ. ນອກຈາກນັ້ນກໍສູ້ຊົນຊອກທຸກວິທີເພື່ອຫາລາຍຮັບເຂົ້າສູ່ກົມກອງ, ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໃຫ້ດີຂຶ້ນເທື່ອລະກ້າວ.